ມາທຸກຄົນ ມື້ນີ້ເຮົາຊິພາທຸກຄົນມາຢາມເບັດປາຄືເກົ່າເນາະ. ມາສອງຄົນນີ້ຄືເກົ່າມື້ນີ້. ເບິ່ງກຳລັງກິນເຂົ້າ ເຂົ້າແລງທຸກຄົນ ກິນເຂົ້າ ພໍກິນເຂົ້າແລງແລ້ວກະລົງໄປຢາມເລີຍນີ້ ລົງມາຢາມແລ້ວ. ມາເລີຍ ຢາມແລກເດີທຸກຄົນ ໝານເລີຍ ລາງແລກ. ປາດຸກເດີທຸກຄົນເອີຍ ນີ້ ໂຕບັກໃຫຍ່ໜຶ່ງ. ຄົນປິດກະລໍປິດເລີຍ ເອົາປິ່ນຂອງມາເຊັດໃດໆເອົາເນາະ ເພາະວ່າຢ້ານງຽງມັນປັກເດ້ ງຽງມັນປັກແລ້ວເຈັບທຸກຄົນເອີຍ. ໂອ້ ລາວໄຂງາຄອງອອກມາແລ້ວ ລາວຊິເອົາແນວໃດມາ ມາລຸ້ນນຳກັນທຸກຄົນ. ລາວໃສ່ຂ້ອງແລ້ວຮຽບຮ້ອຍ ແລ້ວກະຫຼຽວເບິ່ງເຫຍື່ອປາພ້ອມ ຢ້ານເຫຍື່ອປາເຫ້ຍ. ມາກະພໍໃສ່ຂ້ອງແລ້ວກະຈັບອີກທຸກຄົນ ຈົກອອກມາອີກ. ບໍ່ຮູ້ວ່າລາວຊິເອົາໃສ່ເຮັດຫຍັງກ່ອນນະທຸກຄົນ ມັນເປັນສູດຂອງເພິ່ນ. ນີ້ ອ້າງກ້ອງ ໂຕບັກໃຫຍ່ໜຶ່ງ ປາດຸກນີ້ທຸກຄົນ. ມາແລ້ວ ເກັບໄປໜຶ່ງໂຕທຸກຄົນ. ມາຕາມເຫຍື່ອທຸກຄົນ ເຫຍື່ອຂອງເຮົາກະບໍ່ມີຫຍັງແນວອື່ນທຸກຄົນເອີຍ ໄສ້ເດືອນ ຫາໄດ້ສະບາຍ ໄສ້ເດືອນນະ ມັນຫາງ່າຍທຸກຄົນເອີຍ ຫາຂຸດງ່າຍ. ມື້ນີ້ຕາມລາງນີ້ແລ້ວຮຽບຮ້ອຍ ໄປລາງຕໍ່ໄປທຸກຄົນ. ມາລາງທີສອງ ມາເບິ່ງມາລຸ້ນຖືກຫຼືບໍ່ ລາງທີສອງ ຮຽບຮ້ອຍອີກທຸກຄົນ. ປາຫຍັງວະ ປາຫຍັງທຸກຄົນ ປາດຸກອີກຄືເກົ່າບໍ? ປາເສື່ອມ ປາເສື່ອມນ້ອຍທຸກຄົນເອີຍ. ໂອເຄ ຢູ່ໝານ ຢູ່ໝານ ພໍໄດ້ຢູ່ທຸກຄົນເອີຍ. ຕອນນີ້ກະເປັນເວລາປະມານ 7 ໂມງແລ້ວທຸກຄົນເອີຍ. ພໍກິນເຂົ້າແລງກະພໍດີເອົາລົງມາຢາມ ມາເບິ່ງລາງຕໍ່ໄປ ບໍ່ຮູ້ວ່າລາງທີເທົ່າໃດທຸກຄົນເອີຍ ຢາມມາຫຼາຍແລ້ວ. ມາເບິ່ງລາງນີ້ກະດຶງຂຶ້ນມາຖືກອີກທຸກຄົນເອີຍ ປາສະແງງໂຕນີ້ ບໍ່ໃຫຍ່ທຸກຄົນເອີຍ ແຕ່ປາສະແງງ ເພິ່ນກະຍິ້ມໃຫ້ໜຶ່ງທີເນາະ ພໍໄດ້ປາເພິ່ນກະຍິ້ມແຫຼະເນາະທຸກຄົນ. ນີ້ ອ້າງກ້ອງອີກ ໃສ່ຂ້ອງຮຽບຮ້ອຍ ໄປລາງຕໍ່ໄປທຸກຄົນ. ມາລາງໂຕນີ້ ປາຫຍັງທຸກຄົນ ປາຂາວ. ໂອ້ຍ ຖືກປາຂາວລາງນີ້ ໝານຢູ່ ໝານຢູ່ ມັນປິດເອົາ ປິດເອົາງ່າຍທຸກຄົນ ເພາະວ່າມັນບໍ່ມີຫຍັງນະ ປາຂາວນີ້. ນີ້ ແລ້ວໄປລາງຕໍ່ໄປເລີຍ ລາງນີ້ກະຖືກອີກແລ້ວທຸກຄົນ ປາຂາວອີກ ປາຂາວອີກລະ ໄດ້ປາຂາວສອງໂຕແລ້ວທຸກຄົນເອີຍ. ພໍໄດ້ກິນທຸກຄົນ ເພິ່ນກະປິດເອົາໂລດແລ້ວ. ຈັບໃສ່ຂ້ອງ ເກັບໄປອີກໂຕໜຶ່ງທຸກຄົນ. ນີ້ມາລາງນີ້ກະປາດຸກອີກ. ເອົ້າ ເພິ່ນຊິເອົາແນວໃດປາດຸກນີ້ ເພາະວ່າມັນເອົາຍາກ ເພິ່ນກະເຊລົ້ມໄປໜຶ່ງທີເດີທຸກຄົນ ເກືອບລົ້ມວ່າເພິ່ນວ່າ. ເບິ່ງ ອ້າວ ເພິ່ນໃຊ້ສູດເພິ່ນອີກແລ້ວ ໄຂງາຄອງອອກ ແລ້ວເພິ່ນຊິປ້ອນເຂົ້າເນາະ ປ້ອນເຂົ້າແລ້ວ ເພິ່ນຈົກເອົາ ເພິ່ນຈັບໄດ້ແລ້ວເພິ່ນເອົາເບັດອອກຈາກປາກມັນທຸກຄົນ. ເອົາຍາກ ນີ້ເພິ່ນອ້າງກ້ອງອີກ ບໍ່ໃຫຍ່ປານໃດທຸກຄົນເອີຍ ໂຕນີ້ນະ. ໄປຫຼັງຕໍ່ໄປຫວາ. ຫຼັງນີ້ກໍປາດຸກອີກທຸກຄົນເອີຍ. ປາ ເບັດພຽກທຸກຄົນເອີຍ ຕົວນີ້. ເອົ້າ ໄປຊ້ຳເນາະທຸກຄົນ ໂຕສຸດທ້າຍກາງຄືນນີ້. ຕື່ນມາຕອນເຊົ້າມາທຸກຄົນ ມາກູ້ເບັດເລີຍ. ກູບໍ່ຮູ້ຈັກຫຼັງແລ້ວທຸກຄົນ ເບິ່ງໃນມືເພິ່ນນະ ຫຼາຍຫຼັງແລ້ວ. ເຊົ້າກໍມາໄດ້ປາໂຕແລກ ປາດຸກອີກທຸກຄົນ. ນີ້ ໃຫຍ່ຢູ່ ເພິ່ນກໍເອົາໂລດແລ້ວບາດນີ້. ນີ້ ພໍໄດ້ຢູ່ທຸກຄົນ ໝານຢູ່. ເພິ່ນຢາກເປີດງ່າຂ້ອງເອົາສູດເດີມ ແຕ່ວ່າປາມັນໄດ້ຫຼາຍແລ້ວທຸກຄົນເອີຍ. ເພິ່ນອັດມ້ຽນຄືເກົ່າ ເພິ່ນບໍ່ກ້າໄຂອອກລະບາດນີ້ ຢ້ານປາດ່ອງໄປ. ມາບາດນີ້ ເພິ່ນຊິເອົາແບບໃດ? ບາດສຸດທ້າຍເພິ່ນກໍເອົາຈົນໄດ້ແລ້ວເນາະທຸກຄົນ. ມາຫຼັງຕໍ່ໄປອີກ ມາເບິ່ງຫຼັງນີ້ເດ. ຫຼັງນີ້ກໍຖືກປາຫຍັງ ປາສະແງງນະທຸກຄົນ ປາສະແງງອີກ ຕົວນີ້ກະ. ໂອ້ ໝານແຕ່ປາສະແງງ. ໄດ້ປາສະແງງ. ໄປຫຼັງຕໍ່ໄປເລີຍ. ເບັດກະໜ້າໃກ້ຊິເບິດແລ້ວທຸກຄົນເອີຍ. ຢາມມາຫຼາຍຫຼັງແລ້ວ ເບິ່ງຂ້ອງກໍຄືຊິໜັກແລ້ວທຸກຄົນ. ມາຫຼັງນີ້ເພິ່ນສ່ອງເບິ່ງ ເພິ່ນລືມເດ້ທຸກຄົນເອີຍ. ເພິ່ນຫຼຽວມາຖາມຂ້ອຍຢູ່ຕໍ່ໜ້າຂ້ອຍວ່າ ນີ້ ປາຫຍັງທຸກຄົນ? ໂອ້ ປາກົດໃດ໋ ຕົວນີ້ໃດ໋ ໃຫຍ່ໃດ໋ ປາກົດໃຫຍ່ ແຕ່ວ່າມັນເກີດເຫດການບໍ່ຄາດຄິດຂຶ້ນຫຼັງນີ້ທຸກຄົນ. ພໍເພິ່ນດຶງຂຶ້ນມາເທົ່ານັ້ນ ຫາຍວັບເລີຍ. ຄິດຮອດແມ່ໂທ ເຖິງກັບງົງເລີຍ ເພິ່ນງົງເລີຍ ບັດມັນຫາຍໄດ້ແນວໃດ? ເພິ່ນຍິ້ມແກ້ເຂີນນະທຸກຄົນ ງົງເລີຍເພິ່ນວ່າ. ຫຼູດທຸກຄົນ ຕົວນີ້ເຖິງກັບເກົາຫົວເລີຍ. ມາຮອດນີ້ກໍຢາມເບັດໃກ້ຊິເບິດ ກໍຫຼຽວມາເຫັນຍອດໝາກບວບທຸກຄົນ ງາມເລີຍ ກໍເລີຍປິດເອົາເມືອແກງໃສ່ປາ. ປາ ຄົນງາມນີ້ ແກງໃສ່ປາແຊບໆ. ເບິ່ງນີ້ ຫຼາຍທຸກຄົນເອີຍ ຍອດໝາກບວບນີ້ ຢູ່ໃນຕີນແກ້ງນີ້ເລີຍ. ປາໂທ້ ມີແຕ່ຍອດງາມໆ. ເອົາ ພໍດີໄດ້ຖົງຢາງໜຶ່ງທຸກຄົນເອີຍ. ເຮົາກໍຢາມເບັດແລ້ວໄປແລ້ວນີ້ ຜົນງານ. ແລ້ວປາຄໍ່ໃຫຍ່ຕົວໜຶ່ງ ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຕອນຖືກນີ້ ປາຄໍ່ໃຫຍ່ເດ້ ຕົວນີ້ໄດ໋. ແລ້ວກໍຢູ່ໃນກະບະນີ້ອີກ ໄດ້ຫຼາຍຢູ່ທຸກຄົນເດ້. ຕອນນີ້ເຮົາກໍກັບບ້ານແລ້ວ ເດີນທາງກັບບ້ານແລ້ວ ສວຍແລ້ວ 8-9 ໂມງແລ້ວນີ້. ຕອນນີ້ເຮົາກໍຂໍຕົວລາໄປກ່ອນທຸກຄົນ.